ນີ້ເຮົາກໍຈະໄດ້ມາຮູ້ກ່ຽວກັບສອງຜົວເມຍຄູ່ໜຶ່ງເນາະ. ເມື່ອກ່ອນກໍເພິ່ນວ່າທ່ານຊາຍເນາະ ເປັນຕັ້ງແຕ່ເປັນບ່າວມາ ເລື່ອງສຸຂະພາບ ເລື່ອງນ້ອງຊາຍບໍ່ຄ່ອຍແຂງແຮງ. ຫຼັງຈາກແຕ່ງດອງກັນມາເນາະ ກໍຈະບໍ່ໄດ້ເລື່ອງຜູ້ຊາຍເນາະ ກໍເອີ້ນວ່າ 2 ອາທິດໄດ້ສອງເທື່ອ. ແຕ່ວ່າຖ້າສົມມຸດວ່າເຮົາແຕ່ງງານກັນໃໝ່ໆເນາະ ເຮົາຈະຮອດຈະຊ້ອມໂດຍທີ່ວ່າຢ່າໃຫ້ມັນຄ່ຳ ແຕ່ອັນນີ້ມັນຈະແຕກຕ່າງກັນເລີຍເນາະ. ແຕ່ມື້ນີ້ເພິ່ນມາໄດ້ກິນແຮັບປີ້ແມນເນາະ ໄດ້ກິນແຮັບປີ້ແມນຄືຊອງນີ້ເນາະ ແຮັບປີ້ແມນເປັນຊອງແບບຊີ້. ແລ້ວບັດນີ້ເຮົາຊິໄດ້ມາລົມກັບເພິ່ນເລີຍວ່າເພິ່ນກິນແລ້ວເພິ່ນຮູ້ສຶກເປັນແບບໃດເນາະ. ສະບາຍດີ. ເຈົ້າ ສະບາຍດີເນາະ. ແນະນຳຊື່ແດ່ເຈົ້າ. ເຈົ້າ ເຈົ້າ ຂ້າພະເຈົ້າຊື່ສົມພົງເນາະ. ເຈົ້າ. ອາຍຸ 36 ປີ. ອໍ ເຈົ້າ. ແລະເມື່ອກ່ອນຄືມີບັນຫາເລື່ອງຜູ້ຊາຍ ມັນເປັນກ່ຽວກັບຫຍັງເຈົ້າ? ເຈົ້າ ເລື່ອງບັນຫາເລື່ອງຜູ້ຊາຍນີ້ ທຳອິດຂ້າພະເຈົ້າເຄີຍເປັນໜິວເນາະ. ອໍ ເຈົ້າ. ເຄີຍເປັນໜິວ. ລະພໍເປັນໜິວມາແລ້ວ ມັນກ່ຽວກັບຫຍັງຕອນນັ້ນຂຶ້ນມາ? ວ່າເປັນໜິວ ມັນເປັນໜິວຕ່ອມລູກໝາກເນາະ. ເຈົ້າ. ແຕ່ເຮົາກິນຢາ ກິນຢາພື້ນເມືອງສ່ວນຫຼາຍ ກິນຢາພື້ນເມືອງ. ອໍ ເຈົ້າ ເຈົ້າ. ລະພໍກິນຢາພື້ນເມືອງແລ້ວມັນມີຈັ່ງໃດໄດ້? ຄືເຫັນເມຍຖາມ ມັນບອກວ່າເມຍນີ້ເປັນຄົນທີ່ໄປຊື້ຢາມາໃຫ້ຜົວກິນນະ ຄືປົວເນາະ. ແລ້ວກິນແລ້ວຮູ້ສຶກວ່າມັນໄຄຂຶ້ນບໍ່ ທີ່ກິນມາຕອນນັ້ນ? ກະບໍ່ໄຄເນາະ. ເຈົ້າ. ອໍ ເມຍຊື້ຢາມາໃຫ້ກິນ ກະກິນປະມານອາທິດໜຶ່ງ. ອໍ ກະບໍ່ໄຄ. ເຈົ້າ. ແລະຫຼັງຈາກທີ່ນັ້ນມາເນາະ ມື້ນັ້ນກະໄດ້ລົງມາທີ່ສະຫວັນນະເຂດເນາະ ຂ້າພະເຈົ້າເອງໄດ້ມາລົງທີ່ສະຫວັນນະເຂດ ແລ້ວກະໄດ້ຮູ້ຈັກກັນເນາະ ເພາະວ່າຢູ່ໃກ້ໆກັນ ແລ້ວເພິ່ນເຂົ້າມາຫຼິ້ນນຳ ເພິ່ນກະມາກະລົມຫຼິ້ນກັນໄປຫຼິ້ນກັນມາ ເພິ່ນກະບອກວ່າ ເຈົ້າ ເຈົ້າ ເນາະ ໄດ້ລົມຫຼິ້ນກັບເພິ່ນໄປມາ ເມຍເຂົາເວົ້າຫຍອກ ເອົາເວົ້າຫຍອກໄປບອກມາ ບັດນີ້ກະຄືສ່ວນທີ່ວ່າຂ້າພະເຈົ້າກໍໄດ້ກິນຢູ່ແຮັບປີ້ແມນເນາະ ເພາະວ່າເປັນຫຍັງ ແຮັບປີ້ແມນນີ້ເຮົາກິນໄປເພື່ອສຸຂະພາບເນາະ ເພື່ອສຸຂະພາບເນາະ ກິນ ເຈົ້າ ມາມັນຈະເຮັດໃຫ້ກ່ຽວກັບເລື່ອງຊະລໍຄວາມແກ່ນຳ ແລ້ວກໍມັນຈະໄດ້ເລື່ອງກ່ຽວກັບຜູ້ຊາຍນຳເນາະ ແລ້ວກໍຄວາມດັນເບົາຫວານຊີ້ ມັນກໍຈະ ເຈົ້າ ບໍ່ຄ່ອຍຂຶ້ນນຳ. ແຕ່ມື້ນີ້ເຮົາກິນເຫຼືອເຄິ່ງຊອງ ເຫຼືອເຄິ່ງຊອງ ເຫັນຜົວເມຍເພິ່ນຖຽງກັນມາ ເຈົ້ານີ້ຄືບໍ່ໄດ້ວຽກບ້ານຈັກເທື່ອເນາະ ກໍລອງໃຫ້ເພິ່ນມາກິນເຄິ່ງຊອງເນາະ. ຢາກໃຫ້ຮູ້ວ່າຕອນກິນເຄິ່ງຊອງແລ້ວມັນໄດ້ຜົນຕອບຮັບຈັ່ງໃດເນາະ ຢາກໃຫ້ເວົ້າກັບເພິ່ນຈັກໜ້ອຍ. ເຈົ້າ. ເພາະວ່າຫຼັງຈາກເພິ່ນໃຫ້ກິນແລ້ວເນາະ ເຄິ່ງຊອງເນາະ ເຮົາກໍ ເຈົ້າ ມີຄວາມຮູ້ສຶກວ່າ ຄວາມຮູ້ສຶກວ່າຮ່າງກາຍຄື ເຈົ້າ ວ່າແຂງແຮງຂຶ້ນຫັ້ນແຫຼະເນາະ ຮ່າງກາຍກໍດີ. ເນາະ ກໍຖືວ່າ ລູກຊາຍກໍຮູ້ສຶກວ່າແຂງແຮງຫັ້ນແຫຼະ ມີແຕ່ ເນາະ ວັນນີ້ ເຈົ້າ ວັນນີ້ເມຍນີ້ ຖາມເມຍນີ້ນະວ່າ ເປັນຈັ່ງໃດ ເຫັນຜົວກິນແລ້ວມັນມີຄວາມຮູ້ສຶກຈັ່ງໃດຂຶ້ນເນາະ ທີ່ຜ່ານມາ ມັນແຕກຕ່າງກັນຈັ່ງໃດ? ເຈົ້າ ອັນຜ່ານມາກະ ລາວກະແບບວ່າບໍ່ຂຶ້ນຫັ້ນແຫຼະ ວ່າຊັ້ນຊະ. ບັນຫາຂອງອັນນ້ອງຊາຍຫັ້ນນະ ເຈົ້າ ມັນບໍ່ຂຶ້ນເລີຍ. ຂ້າມາກິນອັນແຮັບປີ້ແມນບໍ? ເຈົ້າ. ແຮັບປີ້ແມນກະມີອາການແບບຂອງຜູ້ຊາຍຫັ້ນນະ ເຈົ້າ ມັກເຮັດວຽກບ້ານບໍ ວຽກບ້ານກະສະໝ່ຳສະເໝີຫັ້ນນະ. ແຕ່ເກົ່ານະຕັ້ງບໍ່ມີເລີຍ ກາງຄືນກະບໍ່ມີ ກາງເວັນກະບໍ່ມີເນາະ ມີແຕ່ລອຍຢູ່ເນາະ. ແມ່ນແຫຼະ ມີແຕ່ອັນຕົງລ່ວງ ຕົງລ່ວງກັນນະ. ອັນນີ້ເວົ້າ ອັນນັ້ນ ເວົ້າຈາກອັນຜົນທີ່ກັບລາວກິນເນາະ. ເນາະ ເຈົ້າ ກະຖືວ່າອັນນີ້ເພິ່ນເວົ້າແບບຄວາມຈິງນະ ເຮົາບໍ່ໄດ້ມາເວົ້າແບບລອຍໆນະ ເພິ່ນກໍໄດ້ກິນໄດ້ໃຊ້ ແລ້ວກະເພິ່ນບອກວ່າມື້ນີ້ຜູ້ຊາຍເຮົາຈະເປັນຫຼາຍເລີຍເລື່ອງນີ້ເນາະ ກ່ຽວກັບ ເຈົ້າ ເລື່ອງຜູ້ຊາຍເຮົານີ້ບອກວ່າ ມີເງິນ 100 ລ້ານ 1000 ລ້ານກໍບໍ່ມີຄວາມໝາຍ ຖ້ານ້ອງຊາຍບໍ່ແຂງແຮງເນາະ. ຕອນນີ້ກໍຢ່າລືມເນາະ ຢາກໃຫ້ຝາກວ່າທ່ານຊາຍທີ່ມີບັນຫາເລື່ອງທາດລົມ ເລື່ອງນົກເຂົາບໍ່ຂັນເນາະ ຢາກໃຫ້ຝາກວ່າລອງເວົ້າລອງເນາະ. ເຈົ້າ ຖ້າທ່ານຊາຍຜູ້ໃດເນາະ ນົກເຂົາບໍ່ຂັນ ທາດລົມ ເຈົ້າ ມາປຶກສາເພິ່ນໄດ້ເນາະ ຊິມາກິນແຮັບປີ້ແມນ ເຈົ້າ ຂອງເພິ່ນ ແລະ ຈະມີຜົນເລີຍເນາະ ເພາະຂ້າພະເຈົ້າເຄີຍລອງມາແລ້ວ. ເຈົ້າ ເຈົ້າ ກະອັນນີ້ເພິ່ນກະໄດ້ຢືນຢັນນະວ່າເພິ່ນໄດ້ກິນໄດ້ລອງມາແລ້ວເນາະ. ອັນນີ້ກະເອີ້ນວ່າຢາກມາໃຫ້ເນາະ ຄືເອີ້ນວ່າຜູ້ໃດທາດລົມກ່ຽວກັບນົກເຂົາບໍ່ຂັນເນາະ ກ່ຽວກັບຜູ້ຊາຍເຮົາບໍ່ຄ່ອຍແຂງແຮງຊີ້ ກະລອງຊື້ມາກິນລອງເບິ່ງເນາະ. ເພິ່ນວ່າເພິ່ນມີລູກຊາຍເດ້ ເພິ່ນວ່າຕອນນີ້ມີລູກຊາຍເນາະ ມີລູກຊາຍ ໄດ້ລູກຄົນໜຶ່ງແລ້ວເນາະ. ເພິ່ນວ່າແຕ່ກ່ອນນີ້ ໂອ້ຍ ພໍ່ນອນຢູ່ຊື່ເນາະ ບັດນີ້ ພໍ່ມັນມາກິນຫຍັງ ກໍວ່າມາກິນແຮັບປີ້ແມນ ພໍ່ຈະຊ່ວງເຮືອ. ລູກກໍວ່າ ອີ່ພໍ່ເຮັດຫຍັງ? ອີ່ພໍ່ເຮັດຫຍັງ? ອີ່ພໍ່ຊ່ວງເຮືອ. ລູກກໍບອກວ່າ ເຊັ່ນພໍ່ຊິຍົມຫົວ ລູກຍົມທ້າຍ. ລູກກໍສະຫຼອກຄໍ. ອັນນີ້ກໍເວົ້າຫຍອກນະ. ເອົາ ທ່ານໃດທີ່ສົນໃຈກ່ຽວກັບແຮັບປີ້ແມນເນາະ ກໍຢ່າລືມອິນບັອກມາ ຫຼືວ່າສອບຖາມໄດ້. ອັນນີ້ເພິ່ນກໍມາໃຫ້ປະສົບການເນາະ ເພິ່ນມາໃຫ້ປະສົບການວ່າເພິ່ນໄດ້ກິນແລ້ວເພິ່ນຮູ້ສຶກວ່າໄຄຂຶ້ນເນາະ. ແຕ່ທ່ານຊາຍທີ່ໃດທີ່ເປັນຢູ່ກໍຢ່າລືມອິນບັອກເຂົ້າມາ. ສຸດທ້າຍນີ້ກໍຢາກຂໍຂອບໃຈເນາະ ຂໍຂອບໃຈຫຼາຍໆທີ່ໄດ້ມາໃຫ້ປະສົບການທີ່ໃຫ້ກັບທ່ານຊາຍຫຼາຍໆຄົນທີ່ເປັນຢູ່ເນາະ. ເພິ່ນວ່າຖ້າເຮົາຂາດອັນນີ້ໄປນີ້ ຄູ່ຮັກກະບໍ່ຄ່ອຍແຮັບປີ້ປານໃດເດ້ເນາະ. ເພິ່ນບອກວ່າຖ້າສົມມຸດວ່າແຕ່ກ່ອນເນາະ ເພິ່ນບອກວ່າແຕ່ກ່ອນນີ້ ຕື່ນເຊົ້າມາຕ້ອງລຸກໜຶ້ງເຂົ້າເອງເນາະ ແຕ່ງເອົາກິນເອງນະ. ຫຼັງຈາກກິນແຮັບປີ້ແມນຂຶ້ນໄປປັບ ເມຍລຸກຂຶ້ນມາຫຸງເຂົ້າ ໜຶ້ງເຂົ້າໃຫ້ກິນແຕ່ເຊົ້າເລີຍ. ບອກວ່ານີ້ແຫຼະວຽກບ້ານມັນສຳຄັນ ວຽກບ້ານມັນສຳຄັນເນາະ. ສຸດທ້າຍນີ້ກໍຢາກຂໍຂອບໃຈເນາະ. ສະບາຍດີ. ສະບາຍດີ. ເຈົ້າ.